ທີເຜີຍແຜ່ສື່ກ່ຽວກັບວັກຊີນກັນພະຍາດ ເຊິ່ງອີງໃສ່ປຶ້ມຕິດຕາມສຸຂະພາບແມ່ ແລະ ເດັກ ເພື່ອຊຸກຍູ້ຄວາມຮູ້ແກ່ປະຊາຊົນກຸ່ມທີ່ເຂົ້າເຖິງຍາກ ໄດ້ຈັດຂຶ້ນວັນທີ 19 ພຶດສະພາ 2025 ຢູ່ທີ່ສູນສຸຂະພາບແມ່ ແລະ ເດັກ ໂດຍການເຂົ້າຮ່ວມຂອງທ່ານ ດຣ. ນາງ ວຽງຂັນ ພິໄຊ ຮອງຫົວໜ້າກົມອະນາໄມ ແລະ ສົ່ງເສີມສຸຂະພາບ, ທ່ານ ດຣ. ບັນດິດ ຊຸມພົນພັກດີ ຫົວໜ້າສູນສຸຂະພາບແມ່ ແລະ ເດັກ, ທ່ານ ດຣ. ຍຳບັດ ບັນມູນ ຫົວໜ້າໜ່ວຍງານວັກຊີນອົງການອະນາໄມໂລກ, ທ່ານ ດຣ. ໂມຮາເມັດ ຢູນາສ ຕາງໜ້າຈາກອົງການຢູນິເຊັບ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ດຣ. ນາງ ວຽງຂັນ ພິໄຊ ກ່າວວ່າ ບຸກຄະລາກອນທາງການແພດຈະປະເຊີນກັບຄວາມທ້າທາຍໃນການອະທິບາຍເນື້ອໃນວິທະຍາສາດ ແລະ ຄວາມປອດໄພຂອງວັກຊີນ, ໂດຍສະເພາະສື່ສານກັບຜູ້ທີ່ບໍ່ຮູ້ໜັງສື ຫຼື ມີອຸປະສັກດ້ານພາສາ. ສື່ໃໝ່ນີ້ຈະໃຫ້ຂໍ້ມູນທີ່ຊັດເຈນ, ມີພາບປະກອບ ແລະ ມີຂໍ້ຄວາມທີ່ເຂົ້າໃຈງ່າຍກ່ຽວພັນກັບປຶ້ມຕິດຕາມສຸຂະພາບແມ່ ແລະ ເດັກ, ເຊິ່ງເປັນປຶ້ມ ຫຼື ໜັງສືທີ່ປະຊາຊົນມີຄວາມຄຸ້ນເຄີຍ ແລະ ໄວ້ວາງໃຈ, ເຊິ່ງສື່ເຫຼົ່ານີ້ຈະຊ່ວຍໃຫ້ພະນັກງານແພດ ແລະ ອົງການປົກຄອງບ້ານໃນການສົ່ງເສີມວຽກງານການປ້ອງກັນສຸຂະພາບໄດ້ເປັນຢ່າງດີໃນຕໍ່ໜ້າ. ການພັດທະນາສື່ເຫຼົ່ານີ້ແມ່ນເກີດຈາກການຄົ້ນຄວ້າໃນໄລຍະຈັດຕັ້ງປະຕິບັດຂະບວນການໃຫ້ວັກຊີນກັນພະຍາດແບບຕະລຸມບອນໃນໄລຍະກ່ອນໜ້ານີ້, ເຊິ່ງໄດ້ສະແດງໃຫ້ເຫັນເຖິງຄວາມຈຳເປັນຕ້ອງມີເຄື່ອງມືທີ່ເປັນຄູ່ມືປະຈຳ, ເຊິ່ງຈະເປັນເຄື່ອງມືທີ່ສຳຄັນສຳລັບພະນັກງານແພດ ແລະ ນາຍບ້ານ, ຜູ້ນຳຊຸມຊົນ ໃນການໃຫ້ຄວາມຮູ້ແກ່ປະຊາຊົນ, ໂດຍສະເພາະເວລາລົງເຄື່ອນໄຫວໂຄສະນາສຸຂະສຶກສາຕາມບ້ານເປັນປົກກະຕິ ໃນຂະບວນການປຸກລະດົມໂຄສະນາທົ່ວປະເທດ ແລະ ການຕອບໂຕ້ຕໍ່ການແຜ່ລະບາດຂອງພະຍາດເປັນຕົ້ນ. ສື່ທີ່ໄດ້ຜະລິດຂຶ້ນໃໝ່ປະກອບມີ ຊຸດວິດີໂອພາບກາຕູນເຄື່ອນໄຫວ ເຊິ່ງມີຫຼາຍພາສາ ອອກແບບໂດຍສະເພາະສຳລັບການເປີດໃນໂທລະສັບມືຖື ໂດຍພະນັກງານແພດໃນຂະນະລົງເຄື່ອນໄຫວໃນຊຸມຊົນ, ແຜ່ນພັບທີ່ມີຂໍ້ມູນກ່ຽວກັບວັກຊີນທັງແບບພິມ ແລະ ດິຈິຕອນ. ສື່ດັ່ງກ່າວແມ່ນອອກແບບສະເພາະເພື່ອນຳໃຊ້ໃນຊຸມຊົນ, ແຕ່ຈະມີການເຜີຍແຜ່ຢູ່ໃນໜ້າເຟສບຸກຂອງສູນສະຖິຕິ ແລະ ຂ່າວສານສາທາລະນະສຸກ ຂອງກະຊວງສາທາລະນະສຸກ ແລະ ຊ່ອງຢູທູບຂອງໂຄງການການໃຫ້ວັກຊີນກັນພະຍາດແຫ່ງຊາດ ເພື່ອໃຫ້ຄວາມສະດວກແກ່ພະນັກງານແພດ ແລະ ຜູ້ອື່ນໃນການຊອກຫາ. ການຜະລິດສື່ເຫຼົ່ານີ້ແມ່ນໄດ້ນຳພາໂດຍໂຄງການໃຫ້ວັກຊີນກັນພະຍາດແຫ່ງຊາດ ແລະ ສູນສະຖິຕິ ແລະ ຂ່າວສານສາທາລະນະສຸກ ກະຊວງສາທາລະນະສຸກ, ເຊິ່ງໄດ້ອີງໃສ່ປຶ້ມການຕິດຕາມແມ່ ແລະ ເດັກ ທີ່ເປັນທີ່ຮູ້ຈັກ, ເຊື່ອຖືໄດ້ ແລະ ມີໃນທຸກຄອບຄົວໃນລາວ. ບັນດາສື່ທີ່ໄດ້ຜະລິດປະກອບມີຊຸດວິດີໂອພາບກາຕູນເຄື່ອນໄຫວ ແລະ ແຜ່ນພັບຫົວຂໍ້ ປະກອບມີຄຸນຄ່າຂອງວັກຊີນ, ຫຼັງຈາກລູກຂອງຂ້ອຍໄດ້ຮັບວັກຊີນກັນພະຍາດຈະເກີດຫຍັງຂຶ້ນ ແລະ ຄວາມຮູ້ທົ່ວໄປກ່ຽວກັບແປດພະຍາດສຳຄັນສາມາດປ້ອງກັນໄດ້ດ້ວຍວັກຊີນ ເຊັ່ນ ພະຍາດໝາກແດງໃຫຍ່, ໝາກແດງນ້ອຍ, ໂປລິໂອ, ຄໍຕີບ, ໄອໄກ່, ອັກເສບຕັບບີ, ມະເຮັງປາກມົດລູກ ແລະ ພະຍາດໂຄວິດ-19. ສື່ດັ່ງກ່າວແມ່ນມີທັງພາສາລາວ, ກຶມມຸ, ມົ້ງ, ອາຄາ ແລະ ພາສາອັງກິດ ເພື່ອຮັບປະກັນໃຫ້ສາມາດເຂົ້າເຖິງປະຊາຊົນຢ່າງກວ້າງຂວາງ. ເຊິ່ງປັດຈຸບັນທີມງານຈາກພະແນກສາທາລະນະສຸກແຂວງ ແລະ ຫ້ອງການສາທາລະນະສຸກເມືອງ ໄດ້ແປເປັນພາສາທ້ອງຖິ່ນເພີ່ມເອງ. ສຳລັບການສື່ສານໃນພາສາຊົນເຜົ່າອື່ນໆ ແມ່ນຈະມອບໃຫ້ພະນັກງານແພດທ້ອງຖິ່ນຊ່ວຍແປເນື້ອໃນຂອງສື່ດັ່ງກ່າວຕາມຄວາມຈຳເປັນ.